ນີ້ເພິ່ນຄອມເມັນເຂົ້າມາວ່າ ມຶງເປັນໃຜ ອີທອຍ ເພິ່ນວ່າ. ມີຫຼາຍກວ່ານັ້ນອີກ ຄອມເມັນເຂົ້າມາແຕ່ລະຄຳມີແຕ່ຄຳຫຍາບ. ອັນນີ້ຄືອີກໜຶ່ງຄົນທີ່ຢາກໄດ້ປະຊາທິປະໄຕ ຢາກໄດ້ສິດ ຢາກໄດ້ສຽງ ຢາກມີສິດມີສຽງເວົ້າ. ແຕ່ໃດໆຄືຂ້ອຍເວົ້າ ແຄ່ວ່າປະເທດລາວເຮົາມີກົດລະບຽບຂໍ້ໜຶ່ງກຳກັບໄວ້ ຄືເລື່ອງການເຮັດຂ່າວກ່ຽວກັບໜ່ວຍງານລັດຖະບານ ທໍ່ນັ້ນ. ບໍ່ມັກ ເພາະວ່າບໍ່ໄດ້ໄປແນວທາງຂອງເພິ່ນ ເພິ່ນໂຈມຕີ ແຕ່ເຮົາເວົ້າກົດລະບຽບຊື່ໆ ເປັນການສື່ໃຫ້ຄົນຮູ້ວ່າ ມັນມີກົດລະບຽບຂໍ້ນີ້ຢູ່ ຖ້າເຈົ້າບໍ່ຢາກເຮັດ ເຈົ້າກໍບໍ່ຕ້ອງເຮັດຕາມກໍໄດ້ ເຈົ້າກໍເຮັດໃນແບບຂອງເຈົ້າ. ຂ້ອຍບອກຄົນທີ່ບໍ່ຮູ້ຊື່ໆວ່າໃນປະເທດລາວເຮົາມີກົດລະບຽບຂໍ້ນີ້ຢູ່ ມັນເປັນການບອກຕໍ່ເລື່ອງຄວາມຮູ້ ຫຼືວ່າຂໍ້ມູນ. ແຕ່ຖ້າສົມມຸດເຈົ້າວ່າ ໂອ້ ບໍ່ໂອເຄ ເຈົ້າກໍໄປເຮັດທາງຂອງເຈົ້າຕໍ່ໄດ້ເລີຍ. ມັນບໍ່ຈຳເປັນຕ້ອງມາດ່າກັນເຖິງຂະໜາດນີ້. ແຕ່ໃດໆຄືຂ້ອຍບໍ່ໄດ້ຄຽດ ຫຼືວ່າບໍ່ໄດ້ໂກດ ເພາະວ່າຂ້ອຍສົມເພດ ຂ້ອຍສົມເພດ ຂະໜາດວ່າຊິດ່າຜູ້ອື່ນ ຍັງບໍ່ກ້າເອົາໂປຣໄຟແທ້ໆມາດ່າ. ຄັນເປັນພາສາໄທເຂົາເອີ້ນວ່າຂີ້ຂາດຕາຂາວ ພວກຂີ້ຂາດຕາຂາວ.